ເອົາມາຝັ່ງນີ້ກ່ອນກໍໄດ້ ລົດມັນຫຼາຍ ຖາມກ່ອນ ໄປໃສກໍ? ໄປຢູ່ບ້ານດົງ. ຄືຊິໄປໃສ ຄືບໍ່ຢູ່ເຮືອນນີ້ຫັ້ນນະ? ຜົວບອກໃຫ້ເມືອເຮືອນຫຼັງ. ຜົວຮ້າຍບໍ່? ໂດຍ. ຜົວໃຫ້ເມືອເຮືອນ? ໂດຍ ໃຫ້ເມືອເຮືອນຫຼັງ. ເກີດໄດ້ລູກເຈົ້ານີ້ເນາະ? ໂດຍ. ໄດ້ຈັກເດືອນແລ້ວນີ້ນະ? ເດືອນໜຶ່ງແລ້ວ. ເດືອນໜຶ່ງແລ້ວ. ໂດຍ. ຄັນຊິນັ່ງກໍນັ່ງບໍ່ໄດ້ເດ້ນີ້ເນາະ. ເຮົາຢູ່ກໍຢູ່ບໍ່ໄດ້ແລ້ວ ກໍຢູ່ມັນໄລ່ຕະຫຼອດ. ເຫັນເຮົາກໍມັນໄລ່ຕະຫຼອດໃຫ້ເມືອ. ໄລ່ຈັກເທື່ອແລ້ວເກາະ? ປະມານໄດ້ອາທິດໜຶ່ງແລ້ວ. ອາທິດໜຶ່ງແລ້ວ. ໂດຍ. ອໍ ຊຸມມື້ນີ້ນອນນຳກັນຢູ່ບໍ່? ໂອ້ຍ ພີ່ນ້ອງເອີຍ ປວດທ້ອງເນາະ ກໍເລີຍມາຍ່ຽວ ເວົ້າຂໍອະນຸຍາດນຳພີ່ນ້ອງເນາະ. ເບິ່ງພີ່ນ້ອງເອີຍ ມື້ນີ້ເປັນຫຍັງເດ້ເນາະ ຄືມາແຕ່ພົບແຕ່ເຈີອັນນີ້ແທ້ນີ້ພີ່ນ້ອງເອີຍ. ເບິ່ງລົດລາງກໍຫຼາຍ ຫອບລູກຫອບເຕົ້າ. ໄປໃສນະ? ໄປທາງໃດ? ຄົນຮູ້ຈັກຄຸ້ນເຄີຍກັນເດ້ນີ້ພີ່ນ້ອງເອີຍ. ຂ້າມມາພີ້ກ່ອນລະ ຂ້າມມາພີ້ກ່ອນ ມາພີ້ກ່ອນກໍໄດ້. ເອົາແລ້ວພີ່ນ້ອງເອີຍ ແມ່ນຫຍັງອັນນີ້? ຄັນວ່າຫອບລູກຫອບເຕົ້າແບບນີ້ນີ້ ມີທາງດຽວເລີຍພີ່ນ້ອງເອີຍເນາະ. ບໍ່ແມ່ນຢ່າງໃດກໍຢ່າງໜຶ່ງເດ້ນີ້. ຍ່າງມາພີ້ກ່ອນລະ ປິດລົດກ່ອນ ເອົາຄ່ອຍເດີ. ໂອ້ ເຈ້ສອງຄົນເລີຍອັນນີ້ເນາະ. ເອົາມາຝັ່ງນີ້ກ່ອນກໍໄດ້ ລົດມັນຫຼາຍ ຖາມກ່ອນ. ໄປໃສເກາະ? ໄປຢູ່ບ້ານດົງ. ໄປບ້ານເຈົ້າພຸ້ນບໍ່? ບໍ່ແມ່ນ ບ້ານເຮົາຢູ່ໝື່ນແສນພຸ້ນ ໄປບ້ານເອື້ອຍນ້ອງຜົວ. ໄປບ້ານເອື້ອຍນ້ອງຜົວ. ໂດຍ. ອໍ ໂດຍ ໂດຍ. ເອົາ ແລ້ວເປັນຫຍັງຄືຊິໄປຊັ້ນ ຄືບໍ່ຢູ່ເຮືອນນີ້ຫັ້ນນະ? ຜົວບອກໃຫ້ເມືອເຮືອນຫຼັງ. ຜົວຮ້າຍບໍ່? ໂດຍ. ຜົວໃຫ້ເມືອເຮືອນ? ໂດຍ ໃຫ້ເມືອເຮືອນຫຼັງ. ຄັນຊິເວົ້າກໍໃຫ້ເມືອເຮືອນລາມຊັ້ນບໍ່? ເອີ. ເອົ້າ ເປັນແນວໃດນະ ຄືໃຫ້ເມືອ ເປັນແນວໃດຜົວນະ? ຈັກແຫຼະ ບໍ່ຮູ້ຈັກນຳລາວ ຈັກຜິດແນວໃດ ຂ້ອຍກໍບໍ່ຮູ້ຈັກ. ເຈົ້າເຮັດຫຍັງຜິດ? ບໍ່ໄດ້ເຮັດຫຍັງ ມັນເມືອແຕ່ຫຼິ້ນມັນກໍຮ້າຍ ເມືອແຕ່ຫຼິ້ນມັນກໍຮ້າຍ ບໍ່ໄດ້ເຮັດຫຍັງ ຈັກຜິດຫຍັງ ຜິດຫຍັງບໍ່ຮູ້ຈັກ. ໂອ້ຍ ຂ້ອຍຊິໄປບ້ານພໍ່ລາມ ໃຫ້ພໍ່ລາມຖາມໃຫ້ ຜິດຫຍັງກໍບໍ່ຮູ້ ສາເຫດຕົ້ນປາຍເນາະ ເປັນຈັ່ງໃດ. ໂດຍ. ແລ້ວອັນ ໂຕນີ້ລາວຢູ່ເຮືອນບໍ່ ສາຜົວເຈົ້ານະ? ບໍ່ຮູ້ຈັກ. ບໍ່ໄດ້ຢູ່ເຮືອນບໍ່? ເຈົ້ານີ້ຫາກໍມາແຕ່ເຮືອນບໍ່? ໂດຍ ເຮົາກໍຍ່າງມາແຕ່ເຮືອນ. ໂອ້ຍ ນີ້ ອັນບໍ່ແມ່ນຫຼອກ ອັນນີ້ພີ່ນ້ອງເອີຍ. ໂອ້ຍ ເອົາ ໃຈເຢັນໆເນາະ ໃຈແທ້ເດ້ນີ້ພີ່ນ້ອງເອີຍ. ເຮີ້ຍ ເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ອັນນີ້ລະຫວ່າງເດີນທາງພີ່ນ້ອງເອີຍ ກຳລັງວ່າຊິໄປກິນເຂົ້າເດ້ ອັນນີ້ກໍພີ່ນ້ອງເນາະ. ມື້ເຊົ້າມື້ກ່ອນນີ້ກໍຄືກັນ ກຳລັງຊິໄປກິນເຂົ້າ ແຕ່ວ່າພົບເຈີທາງນ້ອງ ອັນນັ້ນກໍນ້ອງຫ້າງເນາະ. ອັນນີ້ແຕ່ວ່າເຂດນີ້ເຮົາຮູ້ຈັກກັນດີນີ້ພີ່ນ້ອງເນາະ ຢູ່ບ້ານສະກີໃຫຍ່ນີ້ແຫຼະເນາະ. ເຮົາກໍເປັນອີກຄົນໜຶ່ງທີ່ເຄີຍຊ່ອຍຊື້ເຂົ້ານ້ຳຊຳປາ ແລ້ວກໍຕໍ່ເຕີມອັນນ່າຫ້ອງນ້ຳຫ້ອງໃນເນາະ ເປັນເຂດຂອງທາງນ້ອງນ້ອຍຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າເພິ່ນຫອບລູກຫອບເຕົ້າຍ່າງມານີ້ ຈາກບ້ານນີ້ປະມານກິໂລ ເກືອບ 2 ກິໂລແລ້ວເນາະ. ຟ້າຝົນກໍຊິຕົກ ຄຶ້ມຟ້າຄຶ້ມຝົນຊ້ຳພີ່ນ້ອງເອີຍ. ຖາມເບິ່ງກ່ອນເນາະ ອັນນີ້ເປັນແນວໃດອັນນີ້? ອັນນີ້ຫາກໍເກີດໄດ້ລູກເຈົ້ານີ້ເນາະ? ໂດຍ. ໄດ້ຈັກເດືອນແລ້ວນີ້ນະ? ເດືອນໜຶ່ງແລ້ວ. ເດືອນໜຶ່ງແລ້ວ. ໂດຍ. ຄັນຊິນັ່ງກໍນັ່ງບໍ່ໄດ້ເດ້ນີ້ເນາະ. ຜູ້ນ້ອຍນີ້ຍ່າງໄດ້ແລ້ວຜູ້ນີ້ເນາະ? ຍ່າງໄດ້ແລ້ວ. ໂອ້ຍ ໂດຍ ໂດຍ. ລາວນອນບໍ່ນີ້ນະ? ໂດຍ. ຜູ້ຍິງບໍ່ຄືຜູ້ຊາຍ? ຜູ້ຊາຍ. ຜູ້ຊາຍ ຜູ້ນີ້ກໍຜູ້ຊາຍຄືກັນ. ຜູ້ຍິງ. ເອົາ ຜູ້ຍິງບໍ່? ໂດຍ. ປ້າ ເບິ່ງ ຜູ້ຍິງ ຜູ້ນ້ອງຜູ້ຊາຍ. ໂອ້ຍ ເຈ້ແບບຄົນລະຂ້າງເລີຍອັນນີ້ເນາະ. ປ້າ ພີ່ນ້ອງເອີຍ ບ້ານໄກເຕີບບໍ່ບ້ານນະ? ໄກຢູ່ ບ້ານແຊນ. ທາງລົດນີ້ເຂົ້າໄປຮອດຢູ່ບໍ່? ເຂົ້າໄດ້. ເຂົ້າໄດ້ຢູ່ບໍ່? ໂດຍ. ຄັນວ່າເຂົາໄດ້ ດຽວບໍ່ຊຽງຊິໄປສົ່ງກໍໄດ້ເດີ. ບໍ່ ສົ່ງຢູ່ເຮືອນພໍ່ລາມ. ນັ້ນແຫຼະ ຍັງວ່າໄປສົ່ງເຮືອນພໍ່ລາມກໍໄດ້. ໂດຍ ແຕ່ວ່າເລື່ອງລາວນີ້ ຊຸມເຈົ້າເກີດເລື່ອງຫຍັງ ບໍ່ຊຽງບໍ່ຮູ້ອັນນີ້ເດີ. ໂດຍ ໄປເຄຍກັນເອງເດີ. ໂດຍ ເພາະບໍ່ຊຽງ ບັດນີ້ ອັນຖ້າວ່າຍົກຕົວຢ່າງ ຖ້າບໍ່ຊຽງມາບໍ່ພົບເຈີນີ້ ເຈົ້າຊິຍ່າງເມືອໄປເອງເລີຍຊັ້ນບໍ່? ໂດຍ. ເອົາ ບໍ່ໄດ້ມີລົດມີຫຍັງໄປບໍ່ນ້ອງ? ບໍ່. ເອົາງ່າຍໆ ສາເຫດນີ້ ເລີ່ມຕົ້ນນີ້ ຜົວມານີ້ ລາວເວົ້າແບບໃດນີ້ນະ ຜົວເຈົ້າ? ລາວເວົ້າໃຫ້ເມືອເຮືອນຫຼັງ. ເປັນແນວໃດຄືຢາກໃຫ້ເມືອ? ບໍ່ຮູ້ຈັກ ຈັກເປັນແນວໃດ. ບໍ່ໄດ້ຜິດກັນກ່ອນໜ້າບໍ່? ບໍ່ໄດ້ຜິດຫຍັງ. ຜິດຫຍັງກໍບໍ່ຮູ້ຈັກ ຈັກຜິດຫຍັງ. ຖາມນຳມັນ ເປັນຫຍັງຂ້ອຍຜິດ ມັນກໍບໍ່ຕອບ. ຂ້ອຍຜິດຫຍັງ ມັນກໍບໍ່ບອກ. ຈັກຜິດຫຍັງ ຜິດຫຍັງ ບໍ່ຮູ້ຈັກນຳມັນ ບໍ່ຮູ້ຈັກສາເຫດຜິດ. ທາງພໍ່ປູ່ແມ່ຍ່າໄດ້ສະ ບໍ່ໄດ້ເວົ້າຫຍັງບໍ່? ບໍ່ ແມ່ຍ່າໄປຢູ່ເຮືອນເອື້ອຍນ້ອງ. ໄປແລ້ວ ຍັງແຕ່ປູ່ຢູ່ເຮືອນ. ໂອ້ຍ ພີ່ນ້ອງ ອັນວ່າອັນ ເຈົ້ານັ້ນຊື່ຫຍັງເກາະ? ຊື່ພອນ. ຊື່ນ້ອງພອນແນ່ເນາະ? ໂດຍ. ໂອ້ ໂອເຄ ໃຊ້ເຄື່ອງຂອງເຈົ້າມີຫຍັງແດ່ນະ? ມີແຕ່ຊົງເສື້ອລູກເຮົາ. ໄປ ດຽວບໍ່ຊຽງໄປສົ່ງໄປ ນາມາຂຶ້ນລົດມາ. ອ່ະ ຄອຍເດີ ແຕ່ວ່າຢືນເວົ້າດຽວມັນຊິອັນນີ້. ໂອ້ຍ ເບິ່ງເດີ ບໍ່ຊຽງເຄຍພື້ນທີ່ກ່ອນເດີ ແປັບໜຶ່ງເດີ. ມັນຢາກຮົກແດ່ເລີຍພີ່ນ້ອງ ເພາະວ່າລົດໄວລຸ້ນເນາະ. ໂອ້ຍ ຊາດແຫຼະນີ້ເນາະ. ອ່ະ ຄ່ອຍຂຶ້ນເດີ. ເອົາເຄື່ອງຂອງປຸ້ນມາກ່ອນກໍໄດ້ ມານ້ອງມາ ມາພີ່ ບໍ່ຊຽງຊິມາໃສ່ຂ້າງຫຼັງພີ່. ອັນນີ້ແມ່ນຫຍັງອັນນີ້ນະ? ເຂົ້າລູກເຮົາ. ໝໍ້ເຂົ້າບໍ່? ໂດຍ. ໂອ້ ເຂົ້າຜູ້ນ້ອງນີ້. ໂດຍ ໄປໆ ຂຶ້ນ ຂຶ້ນ. ອ່ະ ຄອຍເດີ. ອຶບ ອຶບ ອ່ະ ໂອເຄ ເອົາ ພໍບໍ່ເຈັບບ່າແນ່ເນາະ. ອັນນີ້ລົດສອງຄົນ ຂ້າງຊ້າຍຂ້າງຂວາ ປະຄັບປະຄອງ ລົດບ່າແມ່ແລ້ວຊິຫຼຸດອັນນີ້ເນາະ. ເອີຍ ເອົາ ດຽວເບິ່ງເດີ ບໍ່ຊຽງປິດກ່ອນເດີ. ໂດຍ. ເອົາ ໂອເຄ ພີ່ນ້ອງເນາະ. ເປີດກ່ອນ. ກຳລັງວ່າຊິໄປກິນເຂົ້າເລີຍພີ່ນ້ອງ ພົບເຈີອີກຄືເກົ່າເນາະ. ຄັນຊິປະໄປເລີຍກໍຈັກແນວໃດ. ດຽວຖາມເພິ່ນ ທາງນ້ອງເພິ່ນໃນລົດເພີ່ມເຕີມນຳກັນອີກຈັກເລັກຈັກນ້ອຍ. ຈັກຜິດຫຍັງກັນບໍ່ຮູ້ເລີຍບໍ່ນີ້ນະ? ບໍ່ ບໍ່ຮູ້ເລີຍ ຈັກຜິດຫຍັງ. ເຈົ້າຄືບໍ່ຖາມວ່າຂ້ອຍຜິດຫຍັງ? ເຈົ້າບໍ່ຕອບ. ຖາມ ມັນບໍ່ບອກ. ຖາມແນວໃດກໍບໍ່ບອກ. ບັດນີ້ລາວເລີຍໃຫ້ເຈົ້ານັ້ນ ອັນນ່າ ເມືອເຮືອນລາມ. ໂດຍ. ນີ້ຊະ ອັນນີ້ເນາະ. ໂອ້ ຜິດກັນແບບນີ້ຈັກເທື່ອແລ້ວນ້ອງ? ປະມານໄດ້ທິດໜຶ່ງນີ້ແລ້ວ. ແຕ່ວ່າຜົວເຈົ້າໃຫ້ ລາວໃຫ້ເມືອມື້ນີ້ ເມືອມື້ນີ້ໄດ້ບໍ່? ບໍ່ ລາວບໍ່ໃຫ້ເມືອ ແບບວ່າເຮົາຢູ່ກໍຢູ່ບໍ່ໄດ້ແລ້ວ ກໍຢູ່ມັນໄລ່ຕະຫຼອດ. ເຫັນເຮົາກໍມັນໄລ່ຕະຫຼອດໃຫ້ເມືອ. ໄລ່ຈັກເທື່ອແລ້ວເກາະ? ປະມານໄດ້ທິດໜຶ່ງແລ້ວ. ອາທິດໜຶ່ງແລ້ວ. ໂດຍ. ອໍ ຊຸມມື້ນີ້ນອນນຳກັນຢູ່ບໍ່? ບໍ່. ບໍ່ໄດ້ນອນນຳກັນ. ເອົາ ຕົກຄ່ຳຄືນມາ ຜົວບໍ່ໄດ້ນອນຢູ່ເຮືອນບໍ່? ບໍ່. ຜົວໄປໃສນະ? ບໍ່ຮູ້ຈັກ. ຂີ່ລົດຫຼິ້ນບໍ່? ຈັກໄປໃສ ບໍ່ຮູ້ຈັກ. ສະແດງວ່າພາຍໃນໜຶ່ງອາທິດມານີ້ ຜົວນີ້ເຈົ້ານີ້ບໍ່ໄດ້ຢູ່ນຳກັນ ອັນນີ້ເນາະ? ໂດຍ. ກໍເລີຍເຈົ້ານະຊິເມືອເຮືອນລ່າມບັດນີ້ເນາະ? ໂດຍ. ເມືອໃຫ້ລ່າມນະມາຄຸຍທາງນີ້ເບິ່ງ. ໂດຍ. ວ່າສາເຫດນີ້ເປັນຫຍັງຄືເຮັດແນວນີ້ເນາະ? ໂດຍ. ໂອ້ ດີໆ ເມືອປຶກສາລ່າມເບິ່ງ ໃຫ້ເພິ່ນອົບຮົມວ່າເປັນເລື່ອງລາວມັນເປັນມາຈັ່ງໃດເນາະນ້ອງເນາະ? ໂດຍ. ມັນເປັນສາເຫດແບບໃດ? ແຕ່ວ່າເຈົ້ານີ້ບໍ່ໄດ້ເຮັດຜິດຫຍັງບໍ່? ບໍ່. ຄ່ຳມາກໍມີແຕ່ອັນລ້ຽງລູກເນາະ? ໂດຍ. ໃສນະເບິ່ງຫາ. ໂອ້ຍ ຍັງນ້ອຍໆແດງໆເດ້ນີ້ ສາດເນາະ. ຕອນນັ້ນນັ້ນບໍ່ຊຽງເຂົ້າໄປນະ ຍັງອຸ້ມທ້ອງຢູ່ຕອນນັ້ນນະເນາະ. ໂດຍ. ເຂົາເຈົ້າກໍນັ່ງລ້າງຖ້ວຍລ້າງຫຍັງຢູ່ ເຈົ້າກໍຖືວ່າເປັນລູກໃພ້ນີ້ກໍ ໃນເຮືອນໃນຊານກໍຖືວ່າໂອເຄ. ເບິ່ງພີ່ນ້ອງເອີຍ ທາງນີ້ກະ ເອົາ ດຽວທາງ ອັນທາງແວ່ນະໄປທາງໃດເກາະ? ທາງແວ່ ຂຶ້ນໄປພຸ້ນແດ່ເນາະ. ໂດຍ. ລ້ຽວຊ້າຍບໍ່? ໂດຍ. ຮອດເຮືອນພໍ່ລາມຫາບອກ. ບໍ່ ອັນບ້ານນັ້ນບ້ານຫຍັງເກາະ? ບ້ານທີ່ຊິໄປຕອນນີ້ນະ? ຈັກບ້ານຫຍັງ. ເອົ້າ ໄປບ້ານດົງ. ບ້ານດົງນີ້ບໍ່? ໂດຍ. ບ້ານດົງໃກ້ໆເຮົານີ້ບໍ່? ໂດຍ. ເຮືອນລາວຢູ່ໝ່ອງໃດຫັ້ນນະ? ໃກ້ໆປ້ຳນ້ຳມັນ. ໃກ້ປ້ຳນ້ຳມັນຢູ່ຊ້າຍມືນີ້ບໍ່? ບໍ່ແມ່ນ ປ້ຳນ້ຳມັນພຸ້ນ ຢູ່ລຸ່ມພຸ້ນ. ຢູ່ຂວາມືພຸ້ນບໍ່? ໂດຍ. ອໍ ໂອເຄ ລົງໄປພຸ້ນແລ້ວເຈົ້າບອກຂ້ອຍເດີ. ໂດຍ. ເອົາ ໂອເຄເນາະ ໄປ ດຽວເບິ່ງກ່ອນ ດຽວບ່າວຊຽງຂໍອະນຸຍາດອັນນ່າ ຂັບລົດກ່ອນໄດ້ຊະພີ່ນ້ອງເນາະ. ເນາະ ເປັນຈັ່ງໃດແລ້ວເນາະ? ໂດຍ. ຕິດກັນໜຶ່ງອາທິດແລ້ວພີ່ນ້ອງ ແຕ່ວ່າອັນນີ້ເຈົ້າກໍເລີຍຊິເມືອໃຫ້ທາງພໍ່ລາມນັ້ນປຶກສາ ຫຼື ຄຸຍເບິ່ງເນາະ. ໂດຍ. ອັນນີ້ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ. ຍັງບໍ່ທັນໄດ້ກິນຢູ່. ໂດຍ. ປ້າ ຊິບໍ່ຫິວເຂົ້າພະໂລບໍ່ບາດນີ້? ໂອ້ຍ ເອົາໆ ດຽວຈັ່ງວ່າກັນຊະເນາະ. ໂດຍ. ດຽວຈັ່ງຄຸຍກັນ ຍັງອັນນີ້ກ່ອນ ດຽວເຊັງກັບລົດກ່ອນ ແລ້ວກໍຫາຊື້ຫຍັງກໍກິນກັນໄປກ່ອນຫັ້ນແຫຼະພີ່ນ້ອງເອີຍ. ເອົາ ດຽວກັບລົດກັບລາງກ່ອນ. ເລີຍມາບ້ານດົງແລ້ວພີ່ນ້ອງເອີຍເນາະ. ບັດນີ້ກໍຖາມທາງນ້ອງເພິ່ນກ່ອນ. ປ້ຳນ້ຳມັນຢູ່ຂວາມືນີ້ບໍ່ນ້ອງ? ໂດຍ. ໃສລະ? ໃກ້ຊິຮອດແລ້ວ ຈັກໜ້ອຍອັນຮອດ. ນີ້ບໍ່ ຕາໜ້ານີ້ບໍ່? ໂດຍ. ເຮືອນລາວນະຢູ່ແຖວນີ້ບໍ່? ໂດຍ. ພຸ້ນ ພຸ້ນຢູ່ລຸ່ມໆ. ໃສ? ພຸ້ນຢູ່ລຸ່ມ. ເລີຍປ້ຳລົງໄປອີກໜ້ອຍໜຶ່ງເນາະ. ໂດຍ. ໝ່ອງກົກໝາກກະທັນນີ້ບໍ່? ໂດຍ. ນີ້ມັນລົດໃຫຍ່ຊື້ກ້ວຍຫັ້ນ. ຫຶ? ໃຫ້ບັນໄດມັນເຮືອນລົດໃຫຍ່ຫັ້ນ ລົດໃຫຍ່ຊື້ກ້ວຍຫັ້ນ. ຊ້າຍມືບໍ່ຄືຂວາ? ນີ້ ນີ້. ອໍ ຫຼັງນີ້ບໍ່? ໂດຍ. ອໍ ໂອເຄ ສາ ດຽວບ່າວຊຽງຈອດນີ້ກໍໄດ້ເນາະ. ດຽວຈັ່ງຍ່າງລົງໄປຖາມເບິ່ງພີ່ນ້ອງ. ເອົາແປັບໜຶ່ງເດີ ຢ່າພາລົງເດີ. ໂດຍ. ດຽວບ່າວຊຽງຊິລົງໄປເປີດໃຫ້ ເພາະວ່າລົດມັນຫຼາຍພີ່ນ້ອງເອີຍ. ເອົາແປັບໜຶ່ງເດີ. ໂອ້ຍ ຢາກອັນນັ້ນນີ້ໄດ້ພີ່ນ້ອງ. ໂອ້ຍ ເບິ່ງເດີ ຂີ້ໝາກະຫຼາຍແທ້ນີ້. ເອົາລະ ມາ ລົງມາ. ແຊງກັນຢູ່. ໃສ່ລູກເຈົ້າເດ້ ເບິ່ງໄດ໋. ເບິ່ງເດີ ຂີ້ໝາເດ້ ຫັ້ນໃນຕີນນະ ຢຽບໄດ້. ເອົາລູກກ່ອນແປັບໜຶ່ງ ໃຫ້ເບິ່ງ ບ່າວຊຽງປິດລົດກ່ອນ. ໃສ່ເຄື່ອງເຈົ້າເດ້ຊະ. ມາພີ້ກໍໄດ້ ຂ້ອຍຊິຫິ້ວອັນນີ້ ເຈົ້າອຸ້ມລູກເຈົ້າໂລດ ເອົາ. ຜູ້ນີ້ນະຈັກປີແລ້ວກໍຜູ້ນີ້ນະ? ປີໜຶ່ງແລ້ວ. ປີໜຶ່ງ. ໂດຍ. ຜູ້ນີ້ 6 ເດືອນໜຶ່ງເນາະ. ໂດຍ. ເອົາເບິ່ງໄດ້ ລົດໄດ້ ຈະພາໄດ້ ໄປ ຍ່າງ. ໃສເກາະ ຫຼັງໃດເກາະ? ນີ້ຫຼັງນີ້. ຫຼັງນີ້ບໍ່? ໂດຍ. ອ່ະ ໄປ ຄ່ອຍຍ່າງ. ແຕ່ລາວຢູ່ຢູ່ບໍ່? ລາວຢູ່ຢູ່ບໍ່? ບໍ່ຮູ້ຈັກນະ ຢ້ານລາວໄປແຂກແລ້ວ. ອໍ ແຕ່ວ່າເຮືອນນະ ເຮືອນລາມຢູ່ນີ້ເນາະ? ນີ້ເຮືອນພໍ່ລາມ. ຫຼັງນີ້ບໍ່? ໂດຍ. ໄປຄຸຍກັນຫັ້ນແຫຼະຊະເນາະ. ໂດຍ. ໃສ່ລາມຜູ້ນອນຢູ່ນີ້ບໍ່ ລາມນະ? ບໍ່ແມ່ນ ນ້ອງ. ຮະ? ນ້ອງ. ນ້ອງເຈົ້າບໍ່? ບໍ່ແມ່ນ ນ້ອງຜົວ. ອັນເຫັນໄມບໍ່ ສຽງບໍ່ຢູ່ນີ້ບໍ່? ອໍ ໂອເຄ ເອົາຕິດໄວ້ຫັ້ນລະກ່ອນ. ນ້ອງຜົວເຈົ້າຊັ້ນບໍ່? ໂດຍ. ອັນນອນຢູ່ອູ່ນີ້ໄດ໋. ໂດຍ. ນຶກວ່າເປັນອັນ ນຶກວ່າລາມນະ. ໂດຍ. ໃສບັດນີ້ ຢູ່ນຳກັນຈັກຄົນອັນນີ້ເນາະ? ໂອ້ ເຮືອນຫຼັງນີ້ນີ້ ເຮົາຜ່ານເດີນີ້ເນາະ ຢູ່ນີ້ອັນນີ້. ມີຢູ່ສອງຫຼັງເນາະ. ໄປນັ່ງຢູ່ຕຽງພຸ້ນແຫຼະ. ຢູ່ໃສ? ນັ່ງຢູ່ເທິງເຮືອນພຸ້ນບໍ່? ຮະ? ໄປ ຢູ່ໃສ? ອັນ ປ້າເນາະ ມັນຄືປຽກແທ້ນີ້ເນາະ. ປຽກມາໃຫ້ເຈົ້ານະ. ອ້າຍ ແບບໜຶ່ງອ້າຍ. ໂດຍ ເອົາຈັບອັນຊ່ອຍເພິ່ນແດ່ເອື້ອຍ. ໂດຍ ເອົາຄົນນ້ອຍຫັ້ນແຫຼະລາວ. ໂອ້ ເອີຍເນາະ. ອັນຜູ້ນີ້ໄດ້ສະເອື້ອຍບໍ່ ຜູ້ນີ້ນະ? ໂດຍ. ເອົາ ໄປ ດຽວບ່າວຊຽງຂຶ້ນໄປນຳນີ້ເດີ. ໂອ້ ບັນໄດກໍເນາະ ໂຫດແທ້ນີ້ເນາະ. ເຊິ່ງກ່ອນໂກະນະ. ປ້າ ມີຫຍັງຄືແຄບແທ້ນີ້. ໂອ້ຍ ປ້າເດີ ເອົາ ຂໍອະນຸຍາດເດີເນາະ. ລະໂກຊິມຽງປາລະ. ອໍ ໂຊກດີເນາະ ເຮືອນນີ້ເນາະ. ເອົາ ເບິ່ງກ່ອນເດີ ຂໍໂທດເດີ. ໃຊ້ອັນເຕົ້ານົມລູກເຈົ້າໄດ້ຊະ? ບໍ່ມີເຕົ້ານົມ ລູກເຮົາບໍ່ໄດ້ກິນນົມ. ມີແຕ່ກິນນົມແມ່ນີ້ບໍ່? ໂດຍ. ເຮົາບໍ່ໄດ້ກິນນົມຊົງເນາະ? ບໍ່. ນະ ຕັ້ງນອກນະ. ລ່າມນີ້ຜູ້ຊາຍບໍ່ ຄືຜູ້ຍິງນະ? ຜູ້ຊາຍ. ຜູ້ຊາຍບໍ່? ໂດຍ. ລາວບໍ່ໄດ້ຢູ່ບໍ່ຊະເອື້ອຍ? ລາວໄປໃສນະ? ລາວໄປບ້ານສະມູນ. ໄປບ້ານສະມູນ. ໂດຍ. ມື້ແລງກໍມາຢູ່ລະບໍ່? ບໍ່ຮູ້ຈັກ. ໂດຍ ໂດຍ. ອັນນີ້ອັນຍະຢູ່. ສະບາຍດີບໍ່ລູກເອີຍ. ໂດຍແມ່. ເຮົາພໍ້ຢູ່ຂ້າງທາງ ລະມາສົ່ງລາວ. ໂດຍ. ພໍ້ຢູ່ຂ້າງທາງ ລາວຍ່າງມາເດ້. ຍ່າງມາ ກໍເລີຍມາສົ່ງ. ບໍ່ຈັ່ງ. ໂອ້ຍເນາະ. ເອົາ ອັນນີ້ກັບເຄື່ອງເຈົ້າ ອັນນີ້ເດີ. ໃຊ້ອັນເຂົ້າເດ້ຊະ ບໍ່ໄດ້ມີບໍ່? ມີຍັງ ເຂົ້າຢູ່ໃນນີ້ບໍ່? ໂດຍ. ເຂົ້າຫຍ້ຳເຮົານີ້ບໍ່? ບໍ່. ກິນເຂົ້າກ່ອງບໍ່? ບໍ່ແມ່ນ ໂດຍ ບໍ່ແມ່ນເນາະ. ເຂົ້າຫຍ້ຳອະ. ຮະ ເຂົ້າຫຍ້ຳບໍ່? ເຂົ້າຫຍ້ຳລູກ. ເຂົ້າໜຽວເຮົານີ້ແຫຼະເນາະ. ໂດຍ. ເຂົ້າໜຽວນີ້. ຮ້ອນແທ້ນະ ແກະເອົາໂລດນະ ອັນນັ້ນນະ. ແກະເອົາເລີຍຊະ ແພພື້ນນະ ຄືເປັນແຕ່ມືດເມົາແທ້ນີ້. ເອົາ ແກະເອົາ ແລ້ວກໍເອົາໄມ້ອັນນີ້ມາໃຫ້ບ່າວແຊງບາດນີ້ ໄມ້ນະ ປົດອອກມາ ໜີບໃສ່ເສື້ອເຈົ້າຫັ້ນ ອັນນີ້ໃສ່ເສື້ອເຈົ້າຫັ້ນກ່ອນ. ຖອດເອົາຊະເນາະ. ໂອ້ ເອົາ ອັນນີ້ໃສ່ຄໍເສື້ອເຈົ້າຫັ້ນລະ. ອັນເຮືອນນີ້ທັງເປັນເຮືອນທັງອັນພີ່ນ້ອງທັງຜົວຊັ້ນບໍ່? ໂດຍ. ໄດ້ມາຢູ່ນີ້ມື້ນີ້ ມື້ຄືນ ຄືນນີ້ນະຊິນອນຢູ່ນີ້ກ່ອນຊັ້ນບໍ່? ໂດຍ. ມື້ນີ້ຮອດນີ້ ຮອດເຮືອນນີ້ ມື້ນີ້ໄປພຸ້ນ ເຮືອນນັ້ນ ບ້ານຊິໄດ້. ໂດຍ ໂດຍ. ມື້ນີ້ນະນອນຢູ່ນີ້ນະ ມື້ອື່ນເມືອຈັກໂມງສະຫຼາບາດນີ້? ບໍ່ຮູ້ຈັກ. ລໍຟັງເບິ່ງທາງລ່າມກ່ອນຊັ້ນບໍ່? ໂດຍ. ວ່າເພິ່ນຊິວ່າຈັ່ງໃດເນາະ? ໂດຍ. ເປັນຈັ່ງໃດອັນນີ້ເນາະ? ຜິດກັນໜຶ່ງອາທິດແລ້ວແມ່ນບໍ່? ໂດຍ. ແລະໜຶ່ງອາທິດນັ້ນບໍ່ໄດ້ເວົ້ານຳກັນບໍ່ກັບຜົວນະ? ເອົ້າ ເຈົ້າຢູ່ແນວໃດຊັ້ນ? ມັນວ່າເຮົາກໍເຮົາບໍ່ໄດ້ຕອບ. ເຄີຍຕີເຈົ້າຢູ່ບໍ່? ຂໍໂທດນຳ ລາວເຄີຍລົງໄມ້ລົງມືຢູ່ບໍ່? ບໍ່ ບໍ່ໄດ້ຕີ. ມີແຕ່ເວົ້າຊື່ໆເນາະ. ໂດຍ. ໄປເຕົາຈັດເອົາປານໃດລຸດໃໝ່. ໄປຈັດເອົາ ໄປຈັດຮວດກໍອອກ ໄປຈັດຮວດຄືລະໂອເດີນມາກວດ. ຮ້ອນເນາະ. ໄປເດີນຕາຈ້າ ຕາຈ້າເຈນນີ້ຈະໃຫ້ລະ ຈົງເຈນເມືອງເຈນກໍຊິຈ້າ ຈັດເອົາປານໃດ ມາໄປເມກະຈອກ ຂຽນແຕ່ຈ້ານຳເກະ ເບິ່ງເກະເອົາເອີຍ ຊ່າງຕາຍດອກນ້ອຍນີ້ລະ ອັນກະຈອກ ໄປຊິຈ້າແຕ່ດາວ ກະຈອກອັນເພື່ອນຕ້ອງບອກກູ ລະເຕັມຕ້ອງບອກກູ ກະຈອກ ຈະອຸດເປຕາດາ ເບິ່ງສະອຸຍລະ ຈັນໂຕຕາ ເບິ່ງຈາລະ ເບິ່ງຕົວມຕາຈ້າ ໂຕຫົວຈັນເຕັນ ເບິ່ງຕາເບິ່ງ ເບິ່ງອາລະ ເບິ່ງຕາຈ້າ ອັນເບິ່ງຕາຈ້າ. ວິລະເຕົາໄປກະຈອກຕັງດອກຕັງແວຊິກູແຕນຳເກະ ໄປກູແຕຈ້ານຳເກະລະເພິ່ນ ເນາະ. ເອົາ ຈັ່ງໃດກໍຂໍໃຫ້ຄ່ອຍເວົ້າຄ່ອຍຈາກັນເດີຫຼ້າເດີ. ໂດຍ. ຢ່າປະຮ້າງກັນໄດ໋ ລູກຍັງນ້ອຍຊ້ຳເນາະ. ໄປເບິ່ງຢູ່ໃສແລ້ວບາດນີ້ ພໍແຮງແຫຼະ ພໍແຮງເດີ ມີແຕ່ຜິດກັນເນາະ ເນາະ. ມື້ເຊົ້ານີ້ກໍບໍ່ຊຽງພໍ້ຢູ່ຄູ່ໜຶ່ງນີ້ ຢູ່ບ້ານສະແລວນີ້ ລາວກໍເປັນຄົນບ້ານປາໄລ ແລ້ວໄປສົ່ງຢູ່ບ້ານນີ້. ອັນນັ້ນກໍຜິດກັນກັບແມ່ຍ່າ ບໍ່ຖືກກັນກັບແມ່ຍ່າ ແມ່ຍ່າໄລ່ອອກຈາກເຮືອນ ລາວກໍອຸ້ມລູກນ້ອຍ ລູກລາວກໍແຕ່ວ່າໃຫຍ່ກວ່ານີ້ໜ້ອຍໜຶ່ງຢູ່ ແລ້ວມາເຈີອີກແລ້ວນີ້ນະ. ນີ້ກໍຍັງຜູ້ນ້ອຍໆຢູ່. ບໍ່ແມ່ນ ເວົ້າຂໍອະນຸຍາດນະ ບໍ່ແມ່ນຜົວເຈົ້າມີຜູ້ສາວຫຍັງບໍ່ ລາວຫຼິ້ນ? ບໍ່ຮູ້ຈັກນຳລາວ. ເຈົ້າບໍ່ໄດ້ຖາມລາວບໍ່? ຖາມລາວບໍ່ບອກເອີຍ. ແລ້ວຊິເຊົ້າແຕ່ລະລາເຮັດການແມ່ລູກເອີຍ. ແບບຕົກກາງຄ່ຳກາງຄືນມານີ້ ອັນຜົວເຈົ້ານີ້ກໍໄປຫຼິ້ນໄປຫຍັງຢູ່ບໍ່? ບໍ່ໄດ້ໄປຫຼິ້ນ ໄປ ໄປຫຼິ້ນຢູ່ບ້ານ. ຫຼິ້ນແຕ່ຫຼິ້ນຢູ່ໃນບ້ານນີ້ເນາະ. ໂດຍ. ເປັນເຂົ້ານ້ຳຊ້ຳປາຊີ້ນີ້ກິນນີ້ໄດ້ຊະນີ້ ເຈົ້າເຮັດກິນເອງບໍ່? ເຮັດກິນເອງ. ພໍ່ບໍ່ຊຽງກໍບໍ່ໄດ້ເຂົ້າໄປແຕ່ເຫິງເດ້ ຍັງນອນຢູ່ເຮືອນຫຼັງໃໝ່ຫັ້ນບໍ່? ໂດຍ. ທາງນ້ອງນ້ອຍເດ້ຊະ ຍັງເຂົ້າໂຮງຮຽນຢູ່ບໍ່? ໂດຍ ລາວຍັງຮຽນ. ຍັງຮຽນຢູ່ເນາະ. ໂດຍ. ມື້ນີ້ເຂົາພັກ ມື້ນີ້ພັກ ລາວບໍ່ໄດ້ໄປຮຽນ ເພາະວັນຄູແລ້ວມື້ນີ້ເນາະ. ໂດຍ. ເອົາ ຄ່ຳຄືນນີ້ນີ້ຊິນອນຢູ່ນີ້ເນາະ. ໂດຍ. ມີແຕ່ວ່າຄັນນັ້ນກະດຽວບໍ່ຊຽງຊິມາຢ້ຽມຢາມຢູ່ເຮືອນເພິ່ນອີກເທື່ອໜຶ່ງເດີ ຊິມາຖາມຂ່າວເບິ່ງອີກເທື່ອໜຶ່ງເນາະ. ໂດຍ. ມີຫຍັງກະປຶກສາບອກເພິ່ນທາງລ່າມທາງຫຍັງຫັ້ນນະເດີ ໃຫ້ເພິ່ນເວົ້າ ເພິ່ນຈະຮັກແພງກັນຫັ້ນແຫຼະເຮີ້ຍເນາະ ລູກຍັງນ້ອຍຢູ່. ເຂົ້າໃຈຢູ່ວ່າຜົວຍັງເປັນໄວລຸ້ນ ຍັງອັນນີ້ຢູ່ ຍັງມັກຫຼິ້ນ ແຕ່ວ່າເຮົາ ຖ້າວ່າເຮົາບໍ່ພ້ອມນີ້ກໍຢ່າເອົາໄດ໋ເນາະ ມັນຊິໄດ້ບັນຫາຕາມມານະ ມັນຍາກ. ເອົາຜົວແຕ່ຍັງນ້ອຍ ລູກເມຍແຕ່ຍັງນ້ອຍ ບັດຈັ່ງຊີ້ແຫຼະພີ່ນ້ອງເອີຍ. ເພິ່ນເວົ້າມັນຍາກໆແດ່. ຜົວເຈົ້າອາຍຸເທົ່າໃດເກາະ? ບໍ່ຮູ້ຈັກ. ຮອດບໍ່ 20 ປີ? ບໍ່ຮອດ. ເຈົ້າໄດ້ຊະເທົ່າໃດຊະ? 19. 19 ປີ. ໂດຍ. ປະມານລຸ້ນດຽວກັນນີ້ແຫຼະເນາະ ຕາມບໍ່ຊຽງເບິ່ງນີ້. ລາວນະເປັນຄົນບ້ານເມືອງແສນພີ່ນ້ອງເອີຍ ບ້ານເມືອງແສນ ບ້ານພໍ່ຕູ້ສອງຜົວເມຍທີ່ບໍ່ຊຽງໄປຕໍ່ເຕີມຫ້ອງຄົວໃຫ້. ເຮືອນເຈົ້ານີ້ຂຶ້ນໄປທາງເທິງພີ້ບໍ່? ໂດຍ. ຢູ່ບ້ານໜອງມອນນີ້ແຫຼະພີ່ນ້ອງ ເປັນຄົນບ້ານດຽວກັນ ຫຼືບ້ານແກ້ງຈອງຂຶ້ນໄປນີ້ແຫຼະເນາະ. ເອົາ ຕາມນັ້ນແຫຼະຊະເນາະ ຄຸຍຫຍັງຈັ່ງວ່າກັນເດີ. ບໍ່ຊຽງກໍມາສົ່ງນີ້ແຫຼະພີ່ນ້ອງ ແລ້ວກໍຊິໄປກິນເຂົ້າກ່ອນແລ້ວ ວັນນີ້ບໍ່ໄຫວແລ້ວ ຍັງວ່າຊິໄປກິນເຂົ້າ ແລ້ວກໍມາພົບເຈີເພິ່ນເນາະ. ເນາະ ເອົາຈັ່ງຊີ້ກໍໄດ້ ເອົາ ເຈົ້າເອົາຄົນນ້ອຍນີ້ໃຫ້ທາງເອື້ອຍນີ້ກ່ອນກໍໄດ້ ດຽວໄປເອົາຂະໜົມນຳບໍ່ຊຽງມາໃຫ້ລູກເຈົ້າພໍໄດ້ກິນກັນເນາະ. ເອົາ ໂອເຄ ໄປ ໄປ ດຽວມາ. ໂອ້ຍເນາະ ເອົາ ເຮືອນຫຼັງນີ້ກໍຜ່ານໄປຜ່ານມານີ້ 2 ປີປາຍໄດ້ເດ້. ສຸດທ້າຍມາກໍໄດ້ມາຂຶ້ນເບິ່ງພີ່ນ້ອງເອີຍເນາະ. ແລ້ວດຽວມາໄປເອົາຂະໜົມກ່ອນ ເອົາຂະໜົມມາໃຫ້ລູກກ່ອນ. ນາຍເວີຍ ນາຍ ເອີຍ ນາຍເວີຍ ນາຍ ນາຍ ນາຍ. ແຕ່ນີ້ເລີຍບໍ່ນະ? ປ້າ ຄືບໍ່ລົງມາໄລ່ພຸ້ນນະ? ກ້າຈີ້ກ້ອງໃສ່ໄດ້ພີ່ນ້ອງເອີຍ ແບບນີ້ເນາະ. ໄປໆ ຊະ ຂາດແມ່ບໍ່ໄດ້ເນາະ. ພໍ່ນີ້ຕິດຢູ່ບໍ່? ບໍ່. ບໍ່ຕິດພໍ່. ໂດຍ. ສະແດງວ່າລູກແມ່ເນາະ. ເອົາໄປຊະ ນອນຢູ່ນີ້ຄືນນີ້ເນາະ. ໂດຍ. ເອົາເບິ່ງເດີ ເອົາຂະໜົມນີ້ແຫຼະພໍໄດ້ກິນເນາະ. ຊຽງກໍຈັກຊິເອົາຫຍັງໃຫ້ພີ່ນ້ອງ. ໂອ້ຍເນາະ ຕາກແດດ. ເອົາເບິ່ງກັບອັນນີ້ກ່ອນ ກ່ອງອັນນີ້. ເອົາອັນນີ້ ເພິ່ນຮ້ອງຫຍັງ ພີຟາຍບໍ່ ຫຍັງນີ້ແຫຼະ ຢູ່ໃນກ່ອງນີ້ແຫຼະເດີ. ອັນນັ້ນຢູ່ດອກ ກິນໄດ້ຢູ່ດອກ. ຂອບໃຈເດີ. ນ້ອງພອນເນາະ. ໂດຍ. ເອົາ ເປັນຈັ່ງໃດຈັ່ງໃດ ດຽວອ້າຍຊິໄປຢ້ຽມຖາມຂ່າວຢູ່ເຮືອນອີກເທື່ອໜຶ່ງເດີນ້ອງເດີ. ໂດຍ. ໄປ ຢູ່ດີມີແຮງ. ໂດຍ ຢູ່ດີມີແຮງເດີ. ເອົາ ບໍ່ຊຽງຂໍໄມກ່ອນ ໄປລະ. ແລະ ພີ່ນ້ອງເອີຍເນາະ ເອົາຜົວແຕ່ຍັງນ້ອຍນີ້ ບັນຫາຕາມມານີ້ມັນຍາກ ຄັນຄົນບໍ່ປະຄັບປະຄອງ ຄັນບໍ່ເຂົ້າໃຈກັນນຳນົງໃຊ້ຊີວິດນີ້ ລູກສອງເດ້ເນາະ ແລ້ວກໍຍັງນ້ອຍ ພີ່ນ້ອງ 19 ປີ ນ້ອງພອນເນາະ. ນີ້ເຮືອນລ່າມ ພີ່ນ້ອງເອີຍ ນີ້ແຫຼະເນາະ ອັນນີ້ກໍຢູ່ບ້ານດົງ ລົງມານີ້ ຢູ່ນີ້ແຫຼະເນາະ. ເອົາ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນພີ່ນ້ອງເນາະ. ທາງບໍ່ຊຽງກໍຊິ ມື້ອື່ນເນາະ ຈັ່ງຊິຕິດຕາມເບິ່ງ ຖາມເບິ່ງຂ່າວໆເບິ່ງນຳກັນບາດນີ້ເນາະ ເລື່ອງລາວເປັນມາຈັ່ງໃດ. ເອົາ ຈັ່ງໃດກໍຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນ ພາມາສົ່ງແລ້ວພີ່ນ້ອງ ລາວກໍນອນຢູ່ນີ້ແຫຼະເນາະ. ເອົາ ດຽວພົບເຈີກັນໃນຄລິບໜ້າເນາະ. ຄລິບນີ້ລາພີ່ລານ້ອງໄປກ່ອນເນາະ ໄປກິນເຂົ້າກ່ອນເດີພີ່ນ້ອງເດີເນາະ. ເບິ່ງຕົວເອງນຳໄດ໋ພີ່ນ້ອງເນາະ. ເອົາ ດຽວພົບເຈີກັນໃນຄລິບໜ້າເນາະ. ບາຍບາຍເດີພີ່ນ້ອງເດີ. ສະບາຍດີ.